ສະບາຍດີທຸກຄົນ, ມື້ນີ້ເຮົາຈະມາພາໃສ່ໂຕຜົມແຮພີສໂຕນີ້ເນາະ ແລະ ເປົ່າໃຫ້ມັນເປັນຊົງງາມ. ແມ່ນເຮົາຈະມີວິທີການເປົ່າແບບໃດ? ແຕ່ລະຄົນມາເບິ່ງນຳກັນ. ຂັ້ນຕອນທຳອິດເນາະ ເຮົາກໍຕິດກາວຕິດອີ່ຫຍັງກ່ອນ ແລ້ວກໍຈຶ່ງມາໃສ່. ໃສ່ກໍໃສ່ແບບນີ້ເລີຍ ໃຫ້ມັນແບບຢູ່ເຄິ່ງໆຈຸດທີ່ເຮົາເຄີຍໃສ່ເນາະ. ປຶບ ເຮົາລີດເຂົ້າໄປແລ້ວກໍໜີບເນາະ. ເປັນສະເປກ່ອນເນາະ, ໂຕນີ້ເປັນເຊຣັມເດີ ແລ້ວກໍມາຫວີ. ອັນນີ້ຜົມເຮົາຫາກະສະມາ. ຈາກນີ້ເຮົາກໍຈະມາໃສ່ເຊຣັມອີກໂຕໜຶ່ງ, ບີບໃສ່ຫວີຈັ່ງຊີ້ເນາະ ແລ້ວກໍຫວີໃສ່. ໂຕນີ້ເປັນເຊຣັມ ມັນຈະຊ່ວຍໃຫ້ຜົມເຮົາແບບບໍ່ແຫ້ງຈົນເກີນໄປເດີທຸກຄົນ. ເວລາໃສ່ຜົມມັນຈະ ນຸ້ມເງົາ ເປັນທຳມະຊາດ ແລ້ວກະມັນຈະບໍ່ແຫ້ງ ບໍ່ຫຍາບ ບໍ່ຊີ້ຟູຈົນເກີນໄປ. ມັນຈະໃຫ້ຜົມແບບຊຸ່ມຊື່ນນະ ເປັນທຳມະຊາດນະ. ບີບໃສ່ຫວີ ແລ້ວກໍເວລາເຮົາຫວີໄປ ມັນຈະຕິດໄປເລີຍເນາະ. ບີບແລ້ວກໍຄ່ອຍຫວີໃສ່. ຫຼັງຈາກເຮົາເອົາຂຶ້ນໝົດແລ້ວເນາະ ເຮົາມາເຊັກຄືນອີກເທື່ອໜຶ່ງ. ຕອນເຮົາເປີດຜົມຂຶ້ນຈັ່ງຊີ້ ເຮົາມາເຊັກຄືນວ່າມັນຕິດຢູ່ແໜ້ນແລ້ວບໍ່ຫັ້ນນະ. ຈຸດແຕ່ລະຈຸດເນາະທີ່ເຮົາຕິດເຂົ້າໄປ ໃຫ້ມັນ ຜົມລຸ້ນນີ້ຈະເປັນໂຕລຸ້ນແບບ ທາງໜ້າມັນຈະນຽນໆເລີຍເນາະ. ໂຕນີ້ນຽນໆບາງໆນະ ເປັນແບບລະບາຍອາກາດຕາໜ່າງ ລະບາຍອາກາດໄດ້ດີນະ. ແລ້ວເຮົາກໍມາແບ່ງຈຸດທີ່ເຮົາຕ້ອງການແຊກ. ເຮົາຈະເປົ່າໃຫ້ມັນແຫ້ງໝາດໆກ່ອນໜ້ອຍໜຶ່ງ ເພາະວ່າຕອນນີ້ມັນຍັງປຽກຫຼາຍ. ໃຊ້ມືເນາະ ໃຊ້ມືສາມນິ້ວນີ້ ຊຸກເຂົ້າໄປຊີ້ ແລ້ວກໍຍົກຂຶ້ນ ຍົກຂຶ້ນແລ້ວກໍເປົ່າ. ທາງໜ້າບ່ອນທີ່ເຮົາຈະແຊກນີ້ ເຮົາພະຍາຍາມເປົ່າຕົງໆຂຶ້ນຊີ້ເນາະ. ມັນເລີ່ມໝາດໆໜ້ອຍໜຶ່ງແລ້ວເນາະ. ເວລາທີ່ມັນເລີ່ມໝາດໆຈັ່ງຊີ້ແລ້ວແມ່ນເປົ່າໃຫ້ມັນເລີ່ມເຂົ້າຊົງເລີຍ. ຕອນນີ້ລະແມ່ນສຳຄັນຫຼາຍເນາະທຸກຄົນ. ຜົມເນາະ ບໍລິເວນນີ້ ເຮົາຕ້ອງການໃຫ້ມັນໂຄ້ງຂຶ້ນມາ. ມັນຈະໂຄ້ງມາທາງເບື້ອງນີ້ກ່ອນ ແລ້ວຈຶ່ງໂຄ້ງກັບມາທາງນີ້ເນາະ. ສະນັ້ນ ເຮົາຕ້ອງໄດ້ໃຊ້ມືຂອງເຮົາເນາະ ສອດເຂົ້າແບບນີ້ ແລ້ວເຮົາເປົ່າ ເວລາເຮົາເປົ່າ ເຮົາເປົ່າຈຸດນີ້ເນາະ ເປົ່າຈຸດນີ້ຂຶ້ນໄປ ເປົ່າຈຸດນີ້ຂຶ້ນໄປ. ສ່ວນທາງກົກເນາະ ທາງກົກເຮົາຈະເປົ່າບ່ອນບໍລິເວນປະມານນີ້. ແຕ່ວ່າເວລາເຮົາສອດເຂົ້າໄປ ເຮົາຈະຕ້ອງໄດ້ເນີງຜົມມາທາງໜ້າໜ້ອຍໜຶ່ງເນາະ ເພື່ອວ່າໃຫ້ທາງໜ້າມັນເບິ່ງເປັນທຳມະຊາດ ມັນຈະບໍ່ຕັ້ງເປີດຂຶ້ນໄປຫຼາຍ. ເວລາມັນຕັ້ງເປີດຂຶ້ນໄປຫຼາຍ ໂດຍສະເພາະຄົນທີ່ໃສ່ເປັນລຸ້ນຂອບຢາກໜາໜ້ອຍໜຶ່ງເນາະ ມັນຈະເຫັນຂອບດີ. ເຮົາຈະໃຫ້ມັນຍົກຂຶ້ນແບບປະມານນີ້ໄດ້ທຸກຄົນ. ແລະທາງເທິງເນາະ ຈະເຫັນວ່າທາງເທິງແຖວນີ້ມັນຍັງແບນຢູ່ ມັນຍັງແປເກີນໄປເນາະ. ເຮົາເປົ່າໃຫ້ມັນຍົກຂຶ້ນອີກໜ້ອຍໜຶ່ງເນາະ. ຈັບຈັ່ງຊີ້ ຈັບຈັ່ງຊີ້ແລ້ວດຶງກັບມາເນາະ. ຈັບແບບນີ້ແລ້ວດຶງກັບມາ ດຶງກັບມາແລ້ວເຮົາເປົ່າທາງນີ້ໄປ. ຈະເຫັນວ່າມັນຟູໆຂຶ້ນແລ້ວນະ. ບັດນີ້ເຮົາຈະມາເປົ່າໃຫ້ທາງປາຍມັນເນາະ ປາຍມັນ ແບບວ່າປາຍມັນມີຄວາມງໍໄປທາງຫຼັງ. ໃຊ້ມືສອດເຂົ້າແບບນີ້ ແລ້ວເຮົາເປົ່າບໍລິເວນທາງປາຍນີ້ເນາະ ໃຫ້ຜົມມັນ ໃຫ້ມັນສະບັດຂຶ້ນ ໃຫ້ມັນປັດຂຶ້ນໄປຄົດໆຈັ່ງຊີ້. ບໍລິເວນທາງໜ້ານີ້ຄືກັນ ເຮົາຕ້ອງການໃຫ້ທາງປາຍໝ່ອງນີ້ເນາະ ມັນໂຄ້ງໄປທາງດ້ານຫຼັງໜ້ອຍໜຶ່ງ. ເຮົາກໍໃຊ້ນິ້ວເນາະ ສອດເຂົ້າ ສອດເຂົ້າຈັ່ງຊີ້ ແລ້ວເຮົາກໍເປົ່າທາງລຸ່ມນີ້ໃຫ້ມັນແບບຄົດຂຶ້ນໄປຈັ່ງຊີ້. ໂອເຄ ເຫັນບໍ່? ມັນຈະເລີ່ມເປັນຊົງແບບນີ້. ບັດນີ້ເຮົາມາເຮັດອີກຟາກໜຶ່ງນີ້ເນາະ. ປະມານນີ້ ເຮົາກໍຈະເລີ່ມຈາກຈຸດນີ້ ຕົວນີ້ແລ້ວແມ່ນເຮົາຈະໃຊ້ເບື້ອງນີ້ເນາະ ເກາະຈັ່ງຊີ້ ຂຶ້ນມາຈັ່ງຊີ້ ແລ້ວກໍເປົ່າບໍລິເວນທາງນີ້. ແຕ່ວ່າເວລາເຮົາເປົ່າ ເຮົາຕ້ອງອຽງຈັ່ງຊີ້ເນາະ ເປົ່າໃຫ້ມັນຂຶ້ນ ໃຫ້ລົມເນາະ ໃຫ້ລົມທີ່ເປົ່າມັນຂຶ້ນມາທາງນີ້ ມັນຈຶ່ງຈະເຮັດໃຫ້ຜົມມັນໂຄ້ງມາທາງດ້ານນີ້ເນາະ ໂຄ້ງມາທາງດ້ານນີ້ແຫຼະ ແລ້ວກັບມາ ສອດເຂົ້າຈັ່ງຊີ້. ໂອເຄ ວັນນີ້ເຮົາຈະເຫັນແລ້ວວ່າຜົມທີ່ມັນຈະຂຶ້ນເນາະ ມັນຈະຂຶ້ນໄປຈັ່ງຊີ້ ແລ້ວຈຶ່ງລົງມາ. ເຮົາຕ້ອງການໃຫ້ມັນຂຶ້ນແບບນີ້ແລ້ວຈຶ່ງແຊກເນາະ ຈະບໍ່ແມ່ນແບບນີ້ ແບບນີ້ມັນຈະເບິ່ງບໍ່ງາມເນາະ ຕ້ອງຂຶ້ນຈັ່ງຊີ້ກ່ອນຈຶ່ງແຍກ. ບໍລິເວນທາງເທິງເບື້ອງນີ້ເນາະ ເຮົາກໍເຮັດຄືກັນກັບຟາກນີ້ ເພາະວ່າມັນຕ່ຳເກີນໄປ ເຮັດໃຫ້ມັນສູງຂຶ້ນອີກໜ້ອຍໜຶ່ງ. ແບບນີ້ ເຮົາຈະເຫັນວ່າມັນຈະຍົກຂຶ້ນແລ້ວເນາະ ຕອນນີ້. ບັດນີ້ເຮົາກໍມາເຮັດໃຫ້ປາຍມັນເນາະ ປາຍມັນແອ່ນໄປທາງນີ້ຄືກັນ ແອ່ນອອກໄປທາງຫຼັງ. ເຮົາຕ້ອງໄດ້ໃຊ້ສະເປເນາະ ຖ້າໃຫ້ຢາກໃຫ້ມັນຢູ່ຊົງໄດ້ດົນນະ ຕ້ອງໃຊ້ສະເປລັອກໜ້ອຍໜຶ່ງ. ໂຄ້ງຂຶ້ນມາຈັ່ງຊີ້ເນາະ ສີດຄ່ອຍໆ ບໍ່ຕ້ອງສີດຫຼາຍເນາະ. ຈາກນັ້ນເບື້ອງນີ້ເຮົາມາສີດໃຫ້ມັນ ສີດໜ້ອຍໜຶ່ງ ແລ້ວກໍຈັບລົງໄປ ໃຫ້ມັນມາທາງນີ້. ໂອເຄເນາະ ຫຼັງຈາກແລ້ວ ຊົງມັນກໍຈະຢູ່ປະມານນີ້ເນາະ. ນີ້ແມ່ນວິທີການໄດເນາະ ແນະນຳຄ່າວໆ ສຳລັບໃຜທີ່ຍັງບໍ່ທັນເຂົ້າໃຈວິທີການໄດເນາະ ແລ້ວກໍບໍ່ຮູ້ວ່າຜົມຂອງຕົວເອງ ຫຼືວ່າແຮພີສ ວິກຜົມທີ່ເຮົາໃສ່ຢູ່ຫັ້ນ ມັນສາມາດເຮັດຊົງໃດໄດ້ແດ່ ແລະ ເວລາເຮົາຈະເປົ່າຈະໄດເນາະ ເຮົາມັນຕ້ອງໄດແບບໃດໃຫ້ໄດ້ຕາມຊົງທີ່ເຮົາຕ້ອງການ. ສົມມຸດວ່າເຮົາຢາກໄດ້ຊົງນັ້ນຊົງນີ້ ຍັງບໍ່ທັນເຂົ້າໃຈເຮັດ ກໍແຊັດມາຖາມ ຫຼືວ່າໂທມາຖາມກໍໄດ້ວ່າເຮົາຕ້ອງໄດ້ໃຊ້ແບບໃດ ຫຼືຄັນບໍ່ກໍເຂົ້າມາຮ້ານເນາະ ເຮົາຈະແນະນຳໃຫ້ວິທີການເປົ່າ ວິທີການອີ່ຫຍັງຕ່າງໆ. ຖ້າໃຜມີຄຳຖາມກໍສາມາດຖາມໄດ້ເນາະ.